ໃນກີ່ຄົນໃນຫ້ອງນີ້ທີ່ຢາກຮູ້ວິທີການໃຫ້ນອນຫຼັບດີ? ມື້ນີ້ຫຼາຍໆຄົນນັ້ນອາດຈະມີບັນຫາກ່ຽວກັບນອນບໍ່ຄ່ອຍຫຼັບນັ້ນເອງ. ການທີ່ນອນບໍ່ຫຼັບນັ້ນ ສາເຫດໜຶ່ງກໍອາດຈະເກີດການກິນນ້ຳນັ້ນເອງ. ການກິນນ້ຳນັ້ນກໍຈະສົ່ງຜົນເຮັດໃຫ້ເຮົາລຸກໄປຖ່າຍເບົາຕອນຍາມເດິກ ແລະ ເຮັດໃຫ້ນອນບໍ່ຄ່ອຍຫຼັບນັ້ນເອງ. ການທີ່ກິນນ້ຳນັ້ນ ຢາກໃຫ້ທຸກທ່ານລອງໃຫ້ວ່າ ຕື່ນເຊົ້າມາໃຫ້ກິນນ້ຳເຕັມທີ່ ໃຫ້ກິນໄປ, ຕອນສວຍໃຫ້ກິນນ້ຳຈັດໄປ, ແຕ່ຕອນ 6 ໂມງໄປແລ້ວ ຢາກໃຫ້ງົດນ້ຳ ໃຫ້ກິນໜ້ອຍລົງ, ເພາະວ່າສາເຫດນັ້ນ ເວລາເຮົາກິນແລ້ວ ມັນກໍຈະໄປສົ່ງຜົນເຮັດໃຫ້ຫຼາຍໆທ່ານນັ້ນອາດຈະໄປລຸກຖ່າຍເບົາຕອນ 12 ໂມງກາງຄືນ ຫຼືວ່າລຸກໄປຖ່າຍເບົາຕອນ 1 ໂມງ ໂດຍທີ່ຮ່າງກາຍນັ້ນພັກຜ່ອນບໍ່ພຽງພໍນັ້ນເອງ. ຖ້າມື້ນີ້ຢາກໃຫ້ຮ່າງກາຍພັກຜ່ອນໃຫ້ພຽງພໍ ຢາກໃຫ້ທຸກທ່ານນະນອນຕອນ 10 ໂມງ ແລະ ໃຫ້ຫຼັບລຶກ 1 ໂມງ 2 ໂມງ. ຊ່ວງນີ້ມັນເປັນຊ່ວງທີ່ກົດຮໍໂມນອອກມາສ້ອມແຊມໃນຮ່າງກາຍ, ເຮັດໃຫ້ໜ້າຕາເຮົາບໍ່ແກ່ໄວ ແລະ ກໍຈະສ້ອມແຊມສ່ວນທີ່ສຸດຫຼໍ່ໃນຮ່າງກາຍຂອງຄົນເຮົານັ້ນເອງ. ແຕ່ມື້ນີ້ຖ້າທ່ານໄດ້ຮູ້ແລ້ວ ຄື 6 ໂມງແລງ ຄືໃຫ້ກິນນ້ຳໜ້ອຍລົງ ເພື່ອບໍ່ໃຫ້ເຮົາໄປລຸກຖ່າຍເບົາຕອນເດິກນັ້ນເອງ. ອັນນີ້ຄືຂໍ້ທີໜຶ່ງ ການທີ່ນອນບໍ່ຫຼັບ ແລະ ສອງ ເອີ້ນວ່າການກິນເຂົ້ານັ້ນເອງເນາະ. ມື້ນີ້ຫຼາຍໆທ່ານນັ້ນອາດຈະໄປກິນເຂົ້າຕອນທີ່ 8 9 ໂມງແລ້ວນອນນັ້ນເອງ ແລະ ເຮັດຈັ່ງໃດຄືວ່ານອນບໍ່ຄ່ອຍຫຼັບ? ເພາະວ່າສາເຫດນັ້ນຄືເອີ້ນວ່າເຮົາກິນເຂົ້າ 7 8 ໂມງນັ້ນ ມັນຈະເຮັດໃຫ້ຫຼາຍໆທ່ານນັ້ນອາດຈະນອນບໍ່ຄ່ອຍຫຼັບ ເພາະວ່າມັນສົ່ງຜົນນັ້ນຄືເຮົາກິນເຂົ້າລົງໄປແລ້ວ 5 ຊົ່ວໂມງນະ ລະບົບຮ່າງກາຍຈຶ່ງຈະເຜົາຜານໃນເລື່ອງຍ່ອຍອາຫານນັ້ນເອງ. ຖ້າເຮົາກິນລົງໄປແລ້ວ ບາງທ່ານນັ້ນອາດຈະກິນ 8 ໂມງ ແລ້ວກໍ 9 ໂມງນອນເລີຍ, ມັນເຮັດໃຫ້ຮ່າງກາຍເຜົາຜານຍັງບໍ່ຄ່ອຍດີ ແລະ ສຸດທ້າຍມັນເຮັດໃຫ້ຮ່າງກາຍເຮັດວຽກ ຫຼາຍໆທ່ານນະອາດຈະເຮັດໃຫ້ເລືອດຂຸ້ນ ນອນບໍ່ຄ່ອຍຫຼັບນັ້ນເອງ. ຖ້າທ່ານໃດທີ່ນອນບໍ່ຄ່ອຍຫຼັບ ລອງໄປປັບລອງເບິ່ງວ່າ ຕອນນີ້ລອງມາກິນເຂົ້າຕອນ 4 ໂມງແລງ ຫຼືວ່າ 5 ໂມງແລງ. ເພື່ອຫຍັງ? ເພື່ອໃຫ້ຮ່າງກາຍເຮົາໄປຍ່ອຍນັ້ນເອງ. ຖ້າເຮົາກິນ 8 9 ໂມງນັ້ນໄປ ມັນອາດຈະສົ່ງຜົນເຮັດໃຫ້ເປັນໄຂມັນໃນເສັ້ນເລືອດ ເຮັດໃຫ້ມີທາດນ້ຳຕານ. ມື້ນີ້ຖ້າເຮົາຢາກໃຫ້ບໍ່ມີທາດນ້ຳຕານນະ ລອງເຮັດລອງເບິ່ງ ໃຫ້ມາກິນເຂົ້າຕອນ 4 ໂມງ ຕອນ 5 ໂມງແລງເບິ່ງ ແຕ່ໃຫ້ກິນໜ້ອຍລົງໃນຕອນແລງນັ້ນເອງ. ອັນນີ້ຄືການນອນບໍ່ຫຼັບເນາະ. ອັນນີ້ຄືຂໍ້ທີສອງ ກໍເອີ້ນວ່າໃຫ້ກິນເຂົ້າຕັ້ງແຕ່ສວຍ ຢ່າໄປກິນເດິກ. ອັນນີ້ຄືຈະເຮັດໃຫ້ເຮົານອນຫຼັບດີໄດ້ເປັນຢ່າງດີ. ແລະ ຂໍ້ທີສາມນັ້ນເອງເນາະ, ຂໍ້ທີສາມນັ້ນ ເຮົາກໍຈະມີສູດໃຫ້ວ່າ ຖ້າທ່ານໃດທີ່ມີຄວາມຄຽດ ແລະກໍນອນບໍ່ຫຼັບ ແລະທ່ານໃດທີ່ມີໂລກຊຶມເສົ້າ ນອນບໍ່ຫຼັບ ກະລອງ ກ່ອນທີ່ຈະນອນເນາະ ໃຫ້ທ່ານລອງໄປນັ່ງສະມາທິລອງເບິ່ງວ່າ ທ່ານີ້ ຖ້າທ່ານໃດທີ່ແບບມີຄວາມຄຽດ ນອນບໍ່ຄ່ອຍຫຼັບເນາະ ໃຫ້ຫັນໃຈເຂົ້າໃຫ້ວ່າ 20 ແລ້ວກໍປ່ອຍອອກ 20 ຫັນໃຈເຂົ້າ 19 ປ່ອຍອອກ 19 ຈົນຮອດໜຶ່ງນັ້ນເອງ. ແລະ ຂໍ້ຕົວທີສອງ ຄືເອີ້ນວ່າ ບຳບັດໂລກຊຶມເສົ້າ ນອນບໍ່ຄ່ອຍຫຼັບ ກະໃຫ້ຫັນໃຈເຂົ້າໜຶ່ງ ແລະ ຫັນໃຈອອກໜຶ່ງ ຫັນໃຈເຂົ້າສອງ ຫັນໃຈອອກສອງ ຈົນຮອດ 20 ເນາະ. ອັນນີ້ກະເອີ້ນວ່າແກ້ບຳບັດເຮັດໃຫ້ນອນຫຼັບດີນັ້ນເອງ. ແຕ່ມື້ນີ້ຖ້າເຮົາຢາກໃຫ້ນອນຫຼັບລຶກອີກ ຫຼືວ່າຢາກໃຫ້ມີຄໍລາເຈນເສີມເນາະ ມື້ນີ້ສານສະກັດຈາກງາດຳເນາະ ເຊຊາມິນນັ້ນເອງ. ມື້ນີ້ຖ້າທ່ານໃດທີ່ນອນບໍ່ຄ່ອຍຫຼັບ ຫຼືວ່າໂລກກະດູກພຸ້ນ ໄຂມັນໃນເສັ້ນເລືອດເນາະ ເປັນຄວາມດັນຢູ່ເນາະ ກໍຢ່າລືມເຊຊາມິນ ສານສະກັດຈາກງາດຳນັ້ນເອງ. ເພາະວ່າຕອນນີ້ເອີ້ນວ່າຫຼາຍໆທ່ານນັ້ນອາດຈະໄດ້ກິນແລ້ວ ກໍໄດ້ສົ່ງຜົນກ່ຽວເຮັດໃຫ້ສຸຂະພາບນອນຫຼັບດີ ສຸຂະພາບແຂງແຮງຂຶ້ນນັ້ນເອງ. ກະມີດັອກເຕີຄົນໜຶ່ງເນາະ ເພິ່ນນອນບໍ່ຫຼັບມາໄດ້ປະມານ 10 ປາຍປີ ແຕ່ມື້ນີ້ເພິ່ນມາກິນແລ້ວນອນຫຼັບດີ. ສຸຂະພາບດີບໍ່ມີຂາຍ, ຖ້າທ່ານຢາກໄດ້ຕ້ອງເບິ່ງແຍງເອົາເອງ. ຈັນທອນ ສິມມະວົງໄຊ ຮັກທຸກຄົນ.